ທ່ານນາງ ສອນທິດາ ອຸນາພົມ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ ແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ກັບນັກຂ່າວເມື່ອບໍ່ດົນຜ່ານມານີ້ວ່າ ສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດເຍືອງ ເປັນໜຶ່ງແຫຼ່ງທ່ອງທ່ຽວທີ່ມີຄວາມສວຍສົດງົດງາມ, ທັງເປັນທີ່ຮູ້ຈັກກັນດີທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວແຫ່ງນີ້ ນອກຈາກຈະມີຄວາມສວຍສົດງົດງາມຂອງນ້ຳຕົກຕາດແລ້ວ, ທ່ານຍັງໄດ້ເຫັນທິວທັດທຳມະຊາດ ບວກກັບວັດທະນະທຳທີ່ມີເອກະລັກທ່ອງທ່ຽວ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ, ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ. ໃນລະດູນີ້ກຳລັງເກັບກ່ຽວກາເຟ, ທັງສີ, ທັງອິ້ວ ແລະ ອື່ນໆ ຢ່າງເປັນຂະບວນການ. ນອກຈາກນັ້ນ, ສະຖານທີ່ທ່ອງທ່ຽວຫຼາຍຈຸດໃນເມືອງປາກຊ່ອງທີ່ຜ່ານມາ ຍັງມີເທດສະການບຸນກາເຟ. ເຫັນວ່າປີນີ້ ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ, ຍັງມີການປູກພືດຜັກປອດສານພິດ. ປັດຈຸບັນຍັງມີຫຼາກຫຼາຍຜູ້ປະກອບການປູກຕົ້ນໄມ້ໃຫ້ໝາກ ທີ່ນຳເອົາແນວພັນເຂົ້າມາຈາກຕ່າງປະເທດມາປູກຢູ່ເມືອງແຫ່ງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າ ນາງ ສອນທິດາ ອຸນາພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ. ຖືວ່າມາຮອດປັດຈຸບັນນີ້ເນາະ ກິດຈະກຳຂອງແຫຼ່ງທ່ອງທ່ຽວພວກເຮົານີ້ ນອກຈາກທີ່ບັນດາທ່ານໄດ້ເຫັນນ້ຳຕົກທີ່ສວຍສົດງົດງາມແລ້ວ, ດັ່ງທີ່ບັນດາທ່ານໄດ້ເຫັນ ທິວທັດທຳມະຊາດ ບວກໃສ່ກັບວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ເນາະ, ພໍ່ແມ່ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ ແລະ ໃນລະດູນີ້ນີ້ແມ່ນກຳລັງເກັບກ່ຽວກາເຟເນາະ, ທັງເກັບໝາກກາເຟ, ທັງສີ, ທັງອິ້ວ, ຂະບວນການນອກຈາກທີ່ມີການທ່ອງທ່ຽວທີ່ມີຫຼາຍໆຈຸດຢູ່ແຫຼ່ງທ່ອງທ່ຽວ ແລ້ວກະຢູ່ໃນເມືອງປາກຊ່ອງພວກເຮົາແລ້ວນີ້ເນາະ, ຜ່ານມາກະຍັງມີເທດສະການບຸນກາເຟຂອງເມືອງປາກຊ່ອງພວກເຮົານີ້. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ, ປູກໝາກໄມ້ກິນໝາກ, ປູກຜັກເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ສະນັ້ນ ອັນນັ້ນກໍແມ່ນສີສັນໜຶ່ງຂອງການທ່ອງທ່ຽວເນາະ. ຂ້າພະເຈົ້າຄິດວ່າຫຼາຍໆນັກທ່ອງທ່ຽວທີ່ເຂົ້າມາທ່ຽວໃນ ສປປ ລາວ ພວກເຮົານີ້ ສິ່ງທີ່ທັນສະໄໝ, ສິ່ງທີ່ມີຄວາມພ້ອມທັງໝົດນີ້ ຂ້າພະເຈົ້າຄິດວ່ານັກທ່ອງທ່ຽວອາດຈະ ບ້ານເພິ່ນອາດຈະມີຄົບສົມບູນເນາະ, ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ, ຕ່ຳກີ່ແອວເປັນກໍຕ່ຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ. ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດ ແລະ ຍັງມາເຫັນວິຖີຊີວິດ, ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ບໍ່ແມ່ນແຕ່ນັກທ່ອງທ່ຽວທີ່ມາຈາກຕ່າງປະເທດ, ພາຍໃນປະເທດພວກເຮົາ, ໂດຍສະເພາະບັນດາແຂວງໃກ້ຄຽງນີ້ ກໍຖືວ່າແມ່ນໄດ້ທ່ຽວໄປທ່ຽວມາເລື້ອຍໆ ບໍ່ແມ່ນວ່າປີໜຶ່ງຈັ່ງ ໂອ້ ມີເທດສະການເດ້ຈັ່ງມາຕາດເຍືອງ ບໍ່ແມ່ນ. ກາຍເປັນວ່າມາຕາດເຍືອງນີ້ແມ່ນຄືມາບ້ານມາເຮືອນຕົນເອງເນາະ. ຍ້ອນຫຍັງ? ມາເຫັນບັນຍາກາດທີ່ວ່າປະຊາຊົນຢູ່ນີ້ນະ ມີກິດຈະກຳ ມີສ່ວນຮ່ວມໃນການພັດທະນາ ມີສ່ວນຮ່ວມເປັນເສົາຫຼັກໃນໂຄງປະກອບຂອງການພັດທະນາສະຖານທີ່ແຫຼ່ງທ່ອງທ່ຽວພວກເຮົາເນາະ. ສະນັ້ນ ນອກຈາກທີ່ບັນດາທ່ານໄດ້ມາເຫັນແລ້ວ ນ້ຳຕົກງາມແລ້ວ ບັນຍາກາດສີສັນ ຄືນີ້ແຫຼະ ເຫັນນັກທ່ອງທ່ຽວຕ່າງປະເທດ ພາຍໃນປະເທດເຂົ້າມາທ່ອງທ່ຽວແລ້ວນີ້ ຕົ້ນປີ 2026 ນີ້ ພວກເຮົາກໍຄາດວ່າມີແຜນຈະເສີມຂະຫຍາຍໃຫ້ພໍ່ແມ່ປະຊາຊົນທີ່ຢູ່ໃນກຸ່ມ ຢູ່ໃນຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງເນາະ. ເພາະຢູ່ພື້ນຖານຢູ່ນີ້ແມ່ນພໍ່ແມ່ປະຊາຊົນມີສວນຊາ ສວນກາເຟ ແລ້ວກໍມີກິດຈະກຳອື່ນໆທີ່ສຳຄັນທີ່ເຮັດດຶງດູດໃຫ້ນັກທ່ອງທ່ຽວສົນໃຈຢາກມາເບິ່ງ. ສຳຄັນນີ້ບໍ່ແມ່ນມາເບິ່ງລ້າໆເດ້ ເບິ່ງແລ້ວສາມາດຊື້ກັບເມືອຕ້ອນເມືອຝາກໄດ້ ໃຫ້ເປັນຂອງຕ້ອນຂອງຝາກໃຫ້ກັບຄອບຄົວໄດ້. ຂ້າພະເຈົ້າມີແຜນຈະຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນເນາະ ເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວພວກເຮົາເນາະ. ທ່ານນາງ ສອນທິດາ ອຸນາພົມ ຍັງໃຫ້ຮູ້ຕື່ມອີກວ່າ ໃນປີ 2026 ມີແຜນຈະຂະຫຍາຍໃຫ້ປະຊາຊົນທີ່ຢູ່ໃນກຸ່ມຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງ, ປະຊາຊົນທີ່ມີພື້ນຖານມີສວນຊາ, ສວນກາເຟ, ໂດຍຈັດສັນໃຫ້ມີຫຼາກຫຼາຍກິດຈະກຳທີ່ສຳຄັນເພື່ອດຶງດູດນັກທ່ອງທ່ຽວທີ່ສົນໃຈຈາກມາເບິ່ງ, ມາທ່ຽວຊົມແລ້ວ ສາມາດຊື້ກາເຟ, ພືດຜັກ ແລະ ອື່ນໆ ຕິດໄມ້ຕິດມືກັບບ້ານ ເພື່ອເປັນຂອງຕ້ອນຂອງຝາກໃຫ້ແກ່ຄອບຄົວໄດ້. ນອກຈາກນັ້ນ, ຍັງມີແຜນຊຸກຍູ້ສົ່ງເສີມໃຫ້ປະຊາຊົນເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວແຫ່ງນີ້, ມີແບ່ງໃຫ້ແຕ່ລະຄອບຄົວມີການຈັດສັນກັນ 1 ອາທິດຈະມີ 20 ຄອບຄົວມາຢືນຂົ້ວກາເຟໃນເຈັດເຕົາ ໃຫ້ນັກທ່ອງທ່ຽວໄດ້ຊິມ ແລະ ໄດ້ເຫັນຂັ້ນຕອນກຳມະວິທີໃນການຂົ້ວ, ການປຸງແຕ່ງແລ້ວມາຊິມຊາ, ກ້າວໄປເຖິງການສ້າງອາຊີບໃຫ້ເຂົາເຈົ້າເປັນຄວາມລຶ້ງເຄີຍ. ນອກຈາກນັ້ນ, ຈະເກັບແຕ່ໃບຊາສົດໄປສົ່ງຂາຍໃຫ້ບັນດາໂຮງງານທີ່ຜະລິດຈຳນວນຫຼາຍ ເພື່ອເຮັດໃຫ້ເຂົາເຈົ້າມີລາຍຮັບເພີ່ມ. ນອກຈາກການເກັບຍອດຊາໄປຂາຍແລ້ວ, ຍັງມີຫຼາຍກິດຈະກຳເພື່ອໃຫ້ນັກທ່ອງທ່ຽວໄປຍ່າງເລາະຊົມສວນທີ່ປະຊາຊົນປູກຕື່ມອີກ. ປັດຈຸບັນນ້ຳຕົກຕາດເຍືອງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເພີ່ມຂຶ້ນຢ່າງຕໍ່ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານເມື່ອບໍ່ດົນມານີ້ ກ່ຽວກັບສະພາບເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນມີການເປ່ເພໜັກໜ່ວງ, ເຊິ່ງໄດ້ຄົ້ນຄວ້າຟື້ນຟູກອງສ້ອມແປງທາງຄືນໃໝ່ໃນຂອບເຂດທົ່ວປະເທດ ແລະ ສຳເລັດການອອກຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງໜ່ວຍງານສ້ອມແປງເສັ້ນທາງຫຼວງ, ເຊິ່ງຈະເປັນນິຕິກຳພື້ນຖານ ແລະ ເປັນບ່ອນອີງໃຫ້ແກ່ການສ້າງໜ່ວຍງານສ້ອມແປງຢູ່ນະຄອນຫຼວງ ແລະ ບັນດາແຂວງໃນຂອບເຂດທົ່ວປະເທດ, ເຊິ່ງງົບປະມານກອງທຶນທາງໃນປີ 2026 ແມ່ນໄດ້ແບ່ງໃຫ້ແຂວງລະ 1.5 ຕື້ກີບ. ນອກຈາກນີ້, ລັດຖະບານກໍໄດ້ຄົ້ນຄວ້າ ແລະ ຊີ້ນຳໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຈັດຕັ້ງປະຕິບັດມີຄວາມຄືບໜ້າຄື ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງ ເປັນເຈົ້າການຂາດຈ້ອນເສັ້ນທາງຫຼວງແຫ່ງຊາດ ສາຍຫຼັກຈຳນວນໜຶ່ງທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງ ແລະ ປັບປຸງຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ຕົ້ນຕໍ່ເພົາ, ພ້ອມທັງຄົ້ນຄວ້າຄັດເລືອກບໍລິສັດທີ່ມີທ່າແຮງ, ມີມາດຕະຖານເງື່ອນໄຂຄົບຖ້ວນ, ໃຫ້ສອດຄ່ອງຕາມລະບຽບການ, ສາມາດປະຕິບັດໄດ້ຢ່າງວ່ອງໄວ ແລະ ເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອດຳເນີນການສຳຫຼວດສຶກສາຄວາມເປັນໄປໄດ້ ແລະ ອອກແບບຕາມຂໍ້ກຳນົດຂອບເຂດໜ້າວຽກ TOR ເພື່ອໃຫ້ທັນຈັດຕັ້ງປະຕິບັດໃນປີ 2026 ແລະ ຜ່ານມາກໍໄດ້ມີແຂວງຈຳນວນໜຶ່ງໄດ້ສຳເລັດການເຊັນ MOU ເປັນຕົ້ນ ວຽງຈັນ, ຄຳມ່ວນ, ບໍລິຄຳໄຊ, ສະຫວັນນະເຂດ, ອຸດົມໄຊ, ຊຽງຂວາງ, ຫົວພັນ, ຫຼວງນ້ຳທາ ຢູ່ບາງຕອນຂອງບັນດາເສັ້ນທາງ 13 ເໜືອ, 13 ໃຕ້, ທາງເລກທີ 22 ພູເກົ້າຫຼັກ ກາສີຫາເມືອງນານ ແລະ ເສັ້ນທາງອື່ນໆ. ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OPBRC ແລະ PRTC. ປັດຈຸບັນ ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ໃຫ້ທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງເສັ້ນທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນຄາດວ່າຈະເລີ່ມຕົ້ນໃນວັນທີ 1 ມັງກອນ 2026. ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຫັນດີກຳນົດຈຸດເກັບເງິນແບບເຕັມຈຸດເກັບເງິນ, ຄົ້ນຄວ້າອັດຕາການເກັບຄ່າຜ່ານທາງປະເພດລົດບັນທຸກສິນຄ້າໂດຍສານທີ່ມີນ້ຳໜັກ 12 ໂຕນຂຶ້ນໄປ, ໂດຍຈະນຳໃຊ້ລະບົບເກັບເງິນທີ່ທັນສະໄໝ ແລະ ຊິງຊັ່ງນ້ຳໜັກທັນສະໄໝ. 18 ໂຕນ. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫ້ວຍຊາຍໄດ້ໃຫ້ຮູ້ວ່າ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບປະຊາຊົນທີ່ນຳໃຊ້ນ້ຳອ່າງນ້ຳຕິນ ເພື່ອປັບປຸງສ້ອມແປງຄອງລະບາຍນ້ຳທີ່ເປ່ເພ. ທັງນີ້ກໍເພື່ອຮັບປະກັນໃນການຜະລິດລະດູແລ້ງໃຫ້ມີນ້ຳພຽງພໍ, ເຊິ່ງທາງຫ້ອງການກະສິກຳ ແລະ ສິ່ງແວດລ້ອມ ຄາດການຜະລິດພືດລະດູແລ້ງໃນສົກປີ 2026 ໃຫ້ບັນລຸ 1,025 ເຮັກຕາ, ຄາດວ່າຜົນຜະລິດໃຫ້ໄດ້ 7,048 ໂຕນ, ສ່ວນລາຄາແມ່ນຂຶ້ນກັບທ້ອງຕະຫຼາດ. ພືດທີ່ປູກລະດູແລ້ງມີຖົ່ວເຫຼືອງ, ໝາກໂມ, ໝາກອຶ ຂອງບໍລິສັດມັງກອນການຄ້າ ແລະ ບໍລິສັດສີວັນບຸນຕອມ ໄດ້ເລີ່ມມາແຕ່ເດືອນພະຈິກ 2025 ເຖິງເດືອນມີນາ 2026 ແມ່ນຈະເກັບກ່ຽວຜົນຜະລິດ. ຜົນຜະລິດສ່ວນຫຼາຍແມ່ນສົ່ງອອກປະເທດຈີນ. ສຳລັບການຜະລິດເຂົ້ານາແຊງສົກປີ 2026 ປະຊາຊົນແມ່ນໄດ້ຫັນມາປູກພືດເປັນສິນຄ້າທົດແທນ, ລວມມີ 18 ບ້ານ 57 ຄອບຄົວ ໃນເນື້ອທີ່ 280 ເຮັກຕາ. ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫ້ວຍຊາຍ ຍັງໄດ້ຮຽກຮ້ອງເຖິງບໍລິສັດ ຫຼື ຜູ້ປະກອບການຕ້ອງປະກອບເອກະສານໃຫ້ຖືກຕ້ອງຕາມລະບຽບກົດໝາຍຂອງຫ້ອງການທີ່ກ່ຽວຂ້ອງ ແລະ ປະຕິບັດຕາມລະບຽບການການຄຸ້ມຄອງສິ່ງແວດລ້ອມ ຈາກການນຳໃຊ້ສານເຄມີ, ຢາປາບສັດຕູພືດ ເຂົ້າໃນການຜະລິດພືດລະດູແລ້ງ, ບໍ່ໃຫ້ຖິ້ມສິ່ງເສດເຫຼືອລົງຕາມແມ່ນ້ຳ, ເຊິ່ງຈະສົ່ງຜົນກະທົບຕໍ່ສິ່ງແວດລ້ອມ, ບໍ່ວ່າຈະເປັນທາງກົງ ຫຼື ທາງອ້ອມ. ການນຳໃຊ້ແຮງງານແມ່ນໃຫ້ປະຕິບັດຕາມກົດໝາຍຂອງແຮງງານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດວຽກມື້ໜຶ່ງ ບ້ານຫົວຄັງ ເມືອງຊຳເໜືອ ແຂວງຫົວພັນ ຈັດພິທີເປີດງານບຸນກິນຈຽງ ຫຼື ບຸນໜໍ່ເປເຈົ້າ ປະຈຳປີ 2026 ຢ່າງຄຶກຄື້ນມ່ວນຊື່ນ ໂດຍການເຂົ້າຮ່ວມຂອງທ່ານ ບຸນລົມ ສີເມືອງວົງ ປະທານຄະນະກຳມະການປົກຄອງເມືອງຊຳເໜືອ, ມີຜູ້ຕາງໜ້າຂັ້ນແຂວງ, ເມືອງ, ການປົກຄອງບ້ານ, ແຂກຖືກເຊີນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ໄຊຈູ ມົວ ຜູ້ສຳປະທານຈັດງານບຸນກິນຈຽງຄັ້ງນີ້ ໄດ້ມີຄຳເຫັນກ່າວເປີດງານຢ່າງເປັນທາງການວ່າ, ບຸນປະເພນີກິນຈຽງ ຫຼື ໜໍ່ເປເຈົ້າ ແມ່ນບຸນປະເພນີຂອງຊາວເຜົ່າມົ້ງ ທີ່ສ່ອງແສງໃຫ້ເຫັນເຖິງຄຸນຄ່າທາງດ້ານຈິດໃຈອັນງົດງາມ, ເຊິ່ງເປັນສັນຍະລັກແຫ່ງຄວາມສາມັກຄີ, ຄວາມຜູກໝັ້ນໃນວົງຄະນະຍາດຂອງປະຊາຊົນຊາວເຜົ່າມົ້ງ, ໂດຍສະເພາະແມ່ນເຈົ້າກົກເຈົ້າເຫຼົ່າ, ຫົວໜ້າຊິງຊາວ ໄດ້ນຳພາຊາວເຜົ່າມົ້ງຈັດງານບຸນປະເພນີກິນຈຽງຂຶ້ນ ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳອັນມີຄຸນຄ່າຂອງເຜົ່າມົ້ງໃຫ້ຍືນຍົງຕະຫຼອດໄປ, ທັງເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ແລະ ການສ້າງຂະບວນການໃຫ້ງານບຸນປະເພນີກິນຈຽງນີ້ ໃຫ້ມີບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອອັນດີງາມຂອງຊາດຂອງເຜົ່າ ແລະ ທັງເປັນການເຄົາລົບບັນພະບຸລຸດພໍ່ແມ່ເຖົ້າແກ່ອາວຸໂສ ຜູ້ຊົງຄຸນວຸດທິ ແລະ ເພື່ອພົບປະສັງຄົມ. ອວຍພອນໃຫ້ບັນດາລູກຫຼານໃຫ້ມີຄວາມໂຊກ, ມີໄຊ, ມີຄວາມສຸກກາຍສະບາຍໃຈ. ພາຍໃນງານປະກອບດ້ວຍບັນດາກິດຈະກຳ ເປັນຕົ້ນແມ່ນ ໂຍນໝາກຄອນ, ຊົມການສະແດງສິລະປະວັນນະຄະດີ, ສະໝັກຫຼິ້ນຈາກບັນດາບ້ານຕ່າງໆ, ຊົມການແຂ່ງຂັນກິລາບານເຕະ, ກິລາໝາກຂ່າງ, ກິລາຍິງໜາເກັກ ແລະ ງົວຊົນງົວ. ພິທີມອບຮັບໃບຕາຕັ້ງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຂຶ້ນໃນວັນທີ 24 ທັນວາ 2025 ທີ່ຫໍທຳມະສະພາ ໃຫ້ກຽດມອບໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະເຖລານຸເຖລະ, ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນສະໄໝທີ 9 ທີ່ໄດ້ຮັບໃບຕາຕັ້ງໃນຄັ້ງນີ້ມີທັງໝົດ 99 ອົງ. ໃນນີ້ມີຄະນະກຳມະການບໍລິຫານງານປະຈຳການ 26 ອົງ, ມີຄະນະປະທານສູນກາງອົງການພຸດທະສາສະໜາສຳພັນລາວເກົ້າອົງ, ປະກອບມີພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນລາວຊີ້ນຳລວມ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ເປັນຮອງປະທານ, ພະອາຈານໃຫຍ່ ບຸນສວນ ພັນທະວົງ ເປັນຮອງປະທານຜູ້ປະຈຳການ, ພະອາຈານອະທິປະໄຕ ໄມຕີຈິດ ເປັນຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານ ວັນຄຳ ວົງສາສຸລິນ ເປັນຮອງປະທານຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມມາວົງ ເປັນຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະສິດທິສັກ ເປັນຮອງປະທານຄວບຫົວໜ້າກຳມາທິການສາທາລະນູປະການ, ພະອາຈານປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການຕ່າງປະເທດ. ໃນໂອກາດນີ້, ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ມອບໃບກຽດຕິຄຸນໃຫ້ແກ່ພະສົງທີ່ໄດ້ປະກອບສ່ວນຜົນງານໃນໄລຍະຜ່ານມາ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8, ພ້ອມທັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຜົນສຳເລັດອັນພົ້ນເດັ່ນ ທີ່ພະເຖລານຸເຖລະ ແລະ ກຳມາທິການສູນກາງອົງການພຸດທະສາສະໜາສຳພັນລາວທຸກອົງ ເຮັດສຳເລັດທຸກໜ້າທີ່ ເປັນຕົ້ນການນຳພາຈັດຕັ້ງປະຕິບັດມະຕິນຳພາປະຕິບັດກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດວິໄສທັດ ແລະ ແຜນວຽກຈຸດສຸມ 5 ປີ, ການປັບປຸງທຳມະນູນສົງລາວ ແລະ ທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມໃນໄລຍະໃໝ່ ໃຫ້ມີຜົນສຳເລັດຢ່າງຈົບງາມ. ອີງຕາມບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ຂອງສານປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນເມື່ອບໍ່ດົນມານີ້ວ່າ, ການຈັດຕັ້ງປະຕິບັດແບບແຜນ ແລະ ກົນໄກການບໍລິຫານຄະດີທາງສານປະຊາຊົນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປັບປຸງກົນໄກແບບແຜນວິທີການດຳເນີນຄະດີ ໃຫ້ມີຄວາມໂປ່ງໃສ, ວ່ອງໄວ, ຖືກຕ້ອງ ແລະ ເປັນທຳ, ໂດຍໄດ້ຈັດຕັ້ງປະຕິບັດຕາມຄຳແນະນຳ ແລະ ປະຕິບັດແຕ່ລະຂັ້ນຕອນຂອງການດຳເນີນຄະດີ ໃຫ້ມີຄວາມຖືກຕ້ອງ ແລະ ປະຕິບັດຢ່າງເຂັ້ມງວດ, ທັງເປັນການອັດຊ່ອງວ່າງ, ທັບມ້າງສິ່ງອັດຕັນ ແລະ ກີດຂວາງ ທີ່ເປັນສາເຫດເຮັດໃຫ້ການດຳເນີນຄະດີຊັກຊ້າ, ບໍ່ຖືກຕ້ອງ, ບໍ່ຄົບຖ້ວນ ແລະ ບໍ່ຮອບດ້ານ. ໄດ້ໃຫ້ແຕ່ລະຄະນະສານກຳນົດແບບແຜນການດຳເນີນຄະດີແຕ່ລະປະເພດ, ສະຫຼຸບປະເມີນຜົນການດຳເນີນຄະດີທີ່ມີຂໍ້ບົກຜ່ອງ ເພື່ອຖອດຖອນເປັນບົດຮຽນ ແລະ ປັບປຸງແກ້ໄຂ. ເອົາໃຈໃສ່ຕິດຕາມການດຳເນີນຄະດີ, ການຕັດສິນ ແລະ ພິພາກສາ ທີ່ມີຂໍ້ບົກຜ່ອງເປັນແຕ່ລະຄະດີ ເພື່ອສົມທົບກັບຄະນະສານທີ່ກ່ຽວຂ້ອງ ແລະ ຜູ້ພິພາກສາທີ່ຮັບຜິດຊອບຄະດີ ຊອກຫາສາເຫດທີ່ພາໃຫ້ມີຄວາມຜິດພາດ ຫຼື ຂໍ້ບົກຜ່ອງນັ້ນ ເພື່ອເຮັດໃຫ້ແຕ່ລະບັນຫາຂໍ້ບົກຜ່ອງເຫຼົ່ານັ້ນໄດ້ຮັບການແກ້ໄຂຢ່າງທັນການ ແລະ ໝົດໄປ. ເອົາໃຈໃສ່ໃນການຂຽນຄຳຕັດສິນ, ຄຳພິພາກສາ ໃຫ້ຖືກຕ້ອງຕາມແບບພິມທີ່ກຳນົດໄວ້, ທັງຮັບປະກັນເນື້ອໃນຄົບຖ້ວນ, ເຂົ້າໃຈງ່າຍ. ມີຄຳເຫັນວິນິດໄສຕໍ່ການຮ້ອງຂໍ ຫຼື ຂໍ້ສະເໜີຂອງຄູ່ຄວາມຢ່າງຄົບຖ້ວນ ດ້ວຍເຫດຜົນທາງດ້ານຂໍ້ມູນຫຼັກຖານ ແລະ ກົດໝາຍ. ໄດ້ສ້າງກົນໄກສົ່ງເສີມໃຫ້ຄູ່ຄວາມ, ປະຊາຊົນ, ຂະແໜງການທີ່ກ່ຽວຂ້ອງ ມີສ່ວນຮ່ວມໃນການປະກອບສະໜອງຂໍ້ມູນຫຼັກຖານໃຫ້ແກ່ສານ ແລະ ໃຫ້ຄູ່ຄວາມ, ປະຊາຊົນສາມາດຕິດຕາມກວດກາການດຳເນີນຄະດີຂອງຜູ້ພິພາກສາ. ພ້ອມນີ້ຍັງໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ພິພາກສາທົ່ວປະເທດ ໃຫ້ພະນັກງານຂອງສານປະຊາຊົນນະຄອນຫຼວງວຽງຈັນ ໄດ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ. ຜ່ານການປັບປຸງແບບແຜນກົນໄກການບໍລິຫານຄະດີ ເຮັດໃຫ້ການພິຈາລະນາແກ້ໄຂຄະດີມີຄວາມວ່ອງໄວ ແລະ ມີຄຸນນະພາບດີຂຶ້ນ. ສະແດງອອກ 5 ປີຜ່ານມາ, ຄະດີຄ້າງມາທັງໝົດ 1000 ກວ່າເລື່ອງ, ຄະດີເຂົ້າໃໝ່ 7764 ເລື່ອງ, ລວມທັງໝົດ 9000 ກວ່າເລື່ອງ, ແກ້ໄຂໄດ້ແລ້ວ 7438 ເລື່ອງ, ຍັງຄ້າງ 1000 ກວ່າເລື່ອງ. ຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ທີ່ພະແນກການເງິນແຂວງ ໂດຍການເປັນປະທານຮ່ວມຂອງທ່ານ ແສງສະຫວັນ ພວງມະນີວັນ ຫົວໜ້າພາສີປະຈຳແຂວງວຽງຈັນ, ທ່ານ ວິລະກອນ ເກດຕະວົງ ຫົວໜ້າພະແນກອົບຮົມພັດທະນາບຸກຄະລາກອນ, ມີບັນດາຫົວໜ້າພາສີ, ຫົວໜ້າດ່ານ, ຫົວໜ້າຂະແໜງ, ພາກທຸລະກິດພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ແສງສະຫວັນ ພວງມະນີວັນ ໄດ້ກ່າວວ່າ ການຈັດຝຶກອົບຮົມ ແລະ ການນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຫຼາຍສຳລັບວຽກງານຂອງຂະແໜງພາສີ, ເພາະເປັນລະບົບເອເລັກໂຕຣນິກແບບລວມສູນ, ສາມາດເຂົ້ານຳໃຊ້ໄດ້ທຸກຮູບແບບ, ມີລະບົບຕິດຕາມແບບຕົວຈິງ, ເຊື່ອມຕໍ່ກັບລະບົບຄຸ້ມຄອງການຂົນສົ່ງຂ້າມແດນເອເລັກໂຕຣນິກ ເພື່ອຮັບຂໍ້ມູນການຂົນສົ່ງ, ການແຈ້ງພາສີກ່ອນລ່ວງໜ້າ, ຂໍ້ມູນລາຍລະອຽດສິນຄ້າ ແລະ ສາມາດພັດທະນາເຊື່ອມຕໍ່ກັບລະບົບອື່ນທີ່ໄດ້ພັດທະນາຜ່ານມາ ເຊັ່ນ ລະບົບພາສີທີ່ທັນສະໄໝຜ່ານ API ຮັບສົ່ງຂໍ້ມູນທີ່ກ່ຽວພັນກັບຂະແໜງການທີ່ກ່ຽວຂ້ອງໄດ້ຢ່າງມີປະສິດທິພາບ. ພ້ອມນັ້ນ, ລະບົບຄຸ້ມຄອງສາງພາສີທັນສະໄໝນີ້ ແມ່ນນຳໃຊ້ເພື່ອຕິດຕາມ ແລະ ຄຸ້ມຄອງ, ກວດກາສິນຄ້າ, ເຄື່ອງຂອງທີ່ຈັດສັນເຂົ້າອອກລະບົບສາງຂອງພາສີ ທັງຫ້າປະເພດລະບົບສາງຕາມກົດໝາຍພາສີ ທີ່ຢູ່ພາຍໃຕ້ການຄຸ້ມຄອງຂອງຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ, ເຂດເສດຖະກິດອື່ນໆ ແລະ ດ່ານພາສີຊາຍແດນໃນຂອບເຂດທົ່ວປະເທດ ຕາມຂອບເຂດສິດທີ່ໄດ້ກຳນົດໄວ້ຕາມກົດໝາຍພາສີ. ເງື່ອນໄຂໃນການອະນຸຍາດນຳພາຫະນະຂົນສົ່ງສິນຄ້າ, ຕູ້ບັນຈຸສິນຄ້າທາງບົກ ແລະ ທາງລາງເຂົ້າສູ່ລະບົບສາງ. ໃນນີ້ຈະຕ້ອງໄດ້ພ້ອມກັນຄົ້ນຄວ້າ, ສົນທະນາແລກປ່ຽນເອົາຄວາມຮູ້ນຳນັກວິທະຍາກອນທີ່ຊ່ຽວຊານ, ຊຳນານການກັບວຽກງານດັ່ງກ່າວ ເພື່ອພ້ອມກັນແກ້ໄຂໃຫ້ມີຄວາມເປັນເອກະພາບ ແລະ ຖືກຕ້ອງຕາມລະບຽບການ, ຮັບປະກັນໃຫ້ແກ່ການເຄື່ອນໄຫວວຽກງານໃຫ້ມີປະສິດທິຜົນດີຂຶ້ນ. ພ້ອມນັ້ນ, ທ່ານຍັງກ່າວຕື່ມອີກວ່າ ການຝຶກອົບຮົມໃນຄັ້ງນີ້ ກ່ອນການນຳໃຊ້ຕົວຈິງຢ່າງເຕັມຮູບແບບນີ້ ເຫັນວ່າເປັນໄລຍະເວລາທີ່ສັ້ນ, ດັ່ງນັ້ນ ຮຽກຮ້ອງມາຍັງບັນດາເຈົ້າໜ້າທີ່ພາສີ, ນັກສຳມະນາກອນຜູ້ເຂົ້າຮ່ວມ ໃຫ້ປະຕິບັດຢ່າງເຄັ່ງຄັດ. ພ້ອມນັ້ນ ໃຫ້ເອົາໃຈໃສ່ບັນດາເນື້ອໃນຈິດໃຈບົດຮຽນທີ່ມີຄວາມໝາຍສຳຄັນນີ້ ເພື່ອນຳໄປຜັນຂະຫຍາຍເຂົ້າໃນວຽກງານການຄຸ້ມຄອງສາງໃຫ້ຖືກຕ້ອງຕາມລະບຽບການ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດຳເນີນເປັນເວລາ 2 ວັນ ລະຫວ່າງວັນທີ 23 ຫາ 24 ທັນວາ 2025 ຢູ່ທີ່ຫໍປະຊຸມແຫ່ງຊາດ ແລະ ຫໍທຳມະສະພາ ວັດທາດຫຼວງເໜືອ ນະຄອນຫຼວງວຽງຈັນ. ໂດຍກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນຜົນງານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັງເກດຕີລາຄາຈຸດດີຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ, ພ້ອມທັງກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ ຄືປີ 2026 ຫາ 2030. ແລະ ທີ່ສຳຄັນ, ກອງປະຊຸມຄັ້ງນີ້ໄດ້ເປັນເອກະພາບຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ຈຳນວນ 99 ອົງ ແລະ ໄດ້ຮັບຮອງຄະນະບໍລິຫານງານປະຈຳການ 26 ອົງ, ໄດ້ຮັບຮອງເອົາປະທານ ແລະ ຮອງປະທານເກົ້າອົງ. ໃນນັ້ນໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະໄໝທີ 9 ພ້ອມທັງຮັບຮອງເອົາຮອງປະທານຈຳນວນແປດອົງ ປະກອບມີ ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ ບຸນສວນ ພັນທະວົງ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ເປັນຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານ ວັນຄຳ ວົງສາສຸລິນ ເປັນຮອງປະທານຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມາວົງ ເປັນຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະສິດທິສັກ ເປັນຮອງປະທານຄວບຫົວໜ້າກຳມາທິການສາທາລະນູປະການ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການການຕ່າງປະເທດ. ນອກນີ້ຍັງໄດ້ຮັບຮອງເອົາຄະນະທີ່ປຶກສາຂອງຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 15 ອົງ, ຮັບຮອງເອົາຫົວໜ້າຫ້ອງການບໍລິຫານງານ, ຫົວໜ້າກຳມາທິການ, ຮອງຫົວໜ້າຫ້ອງການບໍລິຫານງານ ແລະ ຮອງຫົວໜ້າກຳມາທິການຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບມີຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການສາທາລະນູປະການ ແລະ ຄະນະກຳມະການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນລາວ. ຫຼັງຈາກຮັບຮອງຄະນະບໍລິຫານງານຊຸດໃໝ່ແລ້ວ, ຕໍ່ມາໃນວັນທີ 24 ທັນວາ 2025 ຢູ່ທີ່ຫໍທຳມະສະພາ ວັດທາດຫຼວງເໜືອ, ຄະນະຊຸດໃໝ່ໄດ້ເຂົ້າຮັບຟັງຄຳໂອວາດ ແລະ ການໃຫ້ທິດຊີ້ນຳຈາກພະອາຈານໃຫຍ່ ມະຫາເວດ ມະເສໄນ, ພ້ອມທັງມີພິທີມອບໃບຕາຕັ້ງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຊຸດໃໝ່ ແລະ ນຳພາຄະນະຜູ້ແທນກອງປະຊຸມຈາກທົ່ວປະເທດ ເດີນທາງໄປຢ້ຽມຊົມພິພິທະພັນສິລະປະລາວໜອງເສື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ກອງປະຊຸມເຜີຍແຜ່ຂໍ້ຕົກລົງດັ່ງກ່າວ ໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການເຂົ້າຮ່ວມຂອງທ່ານນາງ ທອງມີ ດາວສຸກ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ ແລະ ບັນດານາຍບ້ານເຂົ້າຮ່ວມ. ໃນພິທີ, ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ໃນນັ້ນໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຂອງຂໍ້ຕົກລົງ, ໂດຍສະເພາະເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນທີ່ຜະລິດຂີ້ເຫຍື້ອ ຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວ ຕາມວັນນັດໝາຍ. ພ້ອມນີ້ຕ້ອງມີພັນທະເຂົ້າຮ່ວມເຮັດສັນຍາ ເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການຂົນສົ່ງເກັບມ້ຽນຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ ຫາ 6 ໂມງເຊົ້າໃຫ້ສຳເລັດ. ກໍລະນີຂັດຂ້ອງທາງດ້ານເຕັກນິກ, ດ້ານພາຫະນະເກັບມ້ຽນຂີ້ເຫຍື້ອ ຫຼື ແຮງງານກຳມະກອນ ທີ່ເປັນສາເຫດໃຫ້ບໍ່ສາມາດຈັດແຜນລົດໄປບໍລິການເກັບມ້ຽນຂີ້ເຫຍື້ອຕາມແຜນໃນຂອບເຂດຕົນຮັບຜິດຊອບ, ຕ້ອງໄດ້ພົວພັນປະສານກັບຜູ້ປະກອບການເກັບມ້ຽນຂົນສົ່ງຂີ້ເຫຍື້ອຢູ່ເຂດອື່ນ ເຂົ້າໄປຊ່ວຍເກັບມ້ຽນໃຫ້ເປັນປົກກະຕິ, ຕ້ອງມີເບີສາຍດ່ວນ ແລະ ພະນັກງານຮັບຜິດຊອບ ເພື່ອເກັບກຳຂໍ້ມູນ, ຄຳຮ້ອງ, ຄຳສະເໜີຂອງປະຊາຊົນ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ຜູ້ໃຊ້ບໍລິການ. 23 ທັນວາ 2025 ທີ່ສູນພັດທະນາສີມືແຮງງານແຂວງອັດຕະປື ໄດ້ຈັດຊຸດຝຶກອົບຮົມວິຊາຊີບສາຂາຊ່າງເສີມສວຍ ໃຫ້ແກ່ເອື້ອຍນ້ອງແມ່ຍິງ ຜູ້ທີ່ວ່າງງານພາຍໃນແຂວງ ພາຍໃຕ້ໂຄງການສົ່ງເສີມວິຊາການຂອງສູນພັດທະນາສີມືແຮງງານແຂວງອັດຕະປື ປະຈຳປີ 2025 ໂດຍການເປັນປະທານຂອງທ່ານນາງ ສຸກອຳພອນ ໂພສາລາດ ວ່າການອຳນວຍການສູນພັດທະນາສີມືແຮງງານແຂວງ, ມີຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ເມືອງ, ພ້ອມດ້ວຍຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ທ່ານນາງ ສຸກອຳພອນ ໂພສາລາດ ວ່າການອຳນວຍການສູນພັດທະນາສີມືແຮງງານແຂວງ ໄດ້ກ່າວໄຂຊຸດຝຶກອົບຮົມວ່າ ການພັດທະນາສີມືແຮງງານແມ່ນປັດໄຈຫຼັກ ເພື່ອໃຊ້ເຂົ້າໃນການດຳລົງຊີວິດປະຈຳວັນ, ເຮັດໃຫ້ກຳລັງແຮງງານ ກໍຄືປະຊາຊົນທີ່ດ້ອຍໂອກາດ ໃຫ້ໄດ້ເຂົ້າເຖິງການພັດທະນາສີມືແຮງງານ ເພື່ອຍົກລະດັບສີມືໃຫ້ມີຄວາມຊຳນານງານ ເພື່ອຕອບສະໜອງການມີວຽກເຮັດງານທຳຕາມຄວາມຕ້ອງການຂອງຕະຫຼາດແຮງງານ ຫຼື ການເລືອກປະກອບການອິດສະຫຼະດ້ວຍຕົນເອງ ເພື່ອສ້າງລາຍຮັບໃຫ້ແກ່ຄອບຄົວ. ຊຸດຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນ ກໍຄືວັນທີ 23 ຫາວັນທີ 25 ທັນວາ 2025 ເຊິ່ງສຳມະນາກອນທີ່ມາຈາກຫ້າເມືອງຈຳນວນ 30 ທ່ານ ເຊິ່ງແມ່ນຜູ້ທີ່ວ່າງງານ ຈະໄດ້ຮຽນຮູ້ບົດຮຽນສຳຄັນ ເປັນຕົ້ນ ການແຕ່ງໜ້າອອກງານ, ການແຕ່ງຊົງຜົມຍິງອອກງານ ແລະ ຈະໄດ້ ກອງປະຊຸມຈັດຂຶ້ນໃນວັນທີ 22 ທັນວາ 2025 ນຳໂດຍທ່ານ ສັນຍາ ປະເສີດ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ປະທານກຳມາທິການຕ່າງປະເທດສະພາແຫ່ງຊາດພ້ອມຄະນະ, ທ່ານນາງ ຈັນສະໝອນ ອິນທິລາດ ຮອງປະທານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊບູລີ, ຮອງເລຂາພັກເມືອງ ພັນໂທ ເພັດ ໄຊສົງຄາມ ສະມາຊິກສະພາປະຊາຊົນແຂວງສະຫວັນນະເຂດ ປະຈຳເຂດເລືອກຕັ້ງເມືອງ, ໂດຍການໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງໄຊບູລີ. ໃນກອງປະຊຸມ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ຜັດປ່ຽນກັນໂອ້ລົມ ແລະ ເຜີຍແຜ່ຜົນສຳເລັດຂອງກອງປະຊຸມສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ທ່ານນາງ ຈັນສະໝອນ ອິນທິລາດ ໄດ້ໃຫ້ຮູ້ວ່າ ກອງປະຊຸມທ້າຍສະໄໝຂອງສະພາປະຊາຊົນແຂວງສະຫວັນນະເຂດສະໄໝທີ 4 ໄດ້ດຳເນີນມາແຕ່ວັນທີ 15 ຫາ 16 ທັນວາ 2025 ໂດຍໄດ້ພິຈາລະນາບັນຫາທີ່ສຳຄັນພື້ນຖານຂອງທ້ອງຖິ່ນ ດ້ວຍການອອກເປັນມະຕິກອງປະຊຸມສະພາປະຊາຊົນແຂວງ 11 ສະບັບ, ຮັບຮອງເອົາເນື້ອໃນສຳຄັນ ໂດຍສະເພາະ ຮັບຮອງເອົາກອງປະຊຸມສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາການປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງ 5 ປີ ຄັ້ງທີ 9 2021 ຫາ 2025, ບົດລາຍງານປີ 2025 ແລະ ທິດທາງແຜນການ 2026, ຮັບຮອງເອົາການຈັດຕັ້ງປະຕິບັດວາລະແຫ່ງຊາດ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ຫາ 2025 ປີ 2026, ຮັບຮອງເອົາການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 5 ປີ 2021 ຫາ 2025 ແລະ ທິດທາງແຜນການຕໍ່ໜ້າ, ຮັບຮອງເອົາການສະເໜີສ້າງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງເປັນອົງການທຽບເທົ່າພະແນກຂັ້ນແຂວງ, ຮັບຮອງເອົາການສະເໜີສ້າງຕັ້ງຕາແສງໃນທົ່ວແຂວງ 67 ຕາແສງ, ຮັບຮອງເອົາການສະເໜີແຕ່ງຕັ້ງທ່ານ ແສນສັກ ພິມວົງສາ ເປັນປະທານອົງການກວດກາລັດແຂວງ, ຮັບຮອງເອົາການປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025, ບົດລາຍງານປີ 2025. ພິທີຈັດຂຶ້ນໃນທ້າຍທິດຜ່ານມາ ໂດຍການເຂົ້າຮ່ວມຂອງທ່ານ ນ້ຳໃຈ ອຸດສາ ຮອງເຈົ້າເມືອງຍົມມະລາດ, ດຣ. ຖາວອນ ໄກຍະລາດ ຮອງຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ, ທ່ານ ກອງແກ້ວ ແກ້ວຜາສຸກ ຫົວໜ້າຫ້ອງການສາທາລະນະສຸກເມືອງ, ພ້ອມດ້ວຍບັນດາຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານເຂົ້າຮ່ວມ. ດຣ. ແຫຼວຄຳ ດານຸວົງ ຕາງໜ້າຫ້ອງການສາທາລະນະສຸກເມືອງຍົມມະລາດ ໄດ້ລາຍງານສະພາບລວມ ແລະ ລະບົບໃນການບໍລິການໂຮງໝໍ ແລະ ໃນການກະກຽມຄວາມພ້ອມໃນການບໍລິການຈ່າຍຢາ POC ຂອງໂຮງໝໍເມືອງ, ເຊິ່ງໂຮງໝໍຊຸມຊົນເມືອງຍົມມະລາດ ເປັນໂຮງໝໍຊຸມຊົນປະເພດ ກ ມີ 30 ຕຽງ, ມີພະນັກງານທັງໝົດ 29 ຄົນ, ຍິງ 21 ຄົນ, ອາສາ 11 ຄົນ, ຍິງ 11 ຄົນ. ວຽກງານໃນການບໍລິການໄດ້ມີການປະຕິບັດຕາມແຜນພັດທະນາວຽກງານ ໃຫ້ມີຄຸນນະພາບໃນວຽກງານ 5 ດີ 1 ພໍໃຈ ໃນການຈັດຕັ້ງປະຕິບັດເຊັ່ນ ປະຕິບັດຫຼັກການວິຊາການປິ່ນປົວ, ການພະຍາບານ ແລະ ການປ້ອງກັນ ແມ່ນໄດ້ມີການສືບຕໍ່ເປັນປົກກະຕິ. ນອກນັ້ນ, ຍັງໄດ້ມີການເຄື່ອນໄຫວວຽກງານຕ້ານເອດເຊັ່ນ ໄດ້ໃຫ້ຄຳປຶກສາ, ຄວບຄຸມເປົ້າໝາຍຄົນເຈັບທີ່ມີຄວາມສ່ຽງສູງ ເພື່ອເປັນການຊອກຫາເຊື້ອ HIV ໃນກຸ່ມປະຊາກອນທົ່ວໄປ. ປັດຈຸບັນທົ່ວເມືອງຍົມມະລາດມີຜູ້ຕິດເຊື້ອ HIV ທັງໝົດ 35 ຄົນ. ກອງປະຊຸມຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ ວ່າດ້ວຍການຈັດຕັ້ງຈຸດບໍລິການຈ່າຍຢາ POC ຢູ່ໂຮງໝໍເມືອງຍົມມະລາດ, ເຊິ່ງເປັນຈຸດຈ່າຍຢາໃນຈຳນວນຫ້າຕົວເມືອງຕາເວັນອອກອີກດ້ວຍ. ໃນພິທີຍັງໄດ້ມີຄຳເຫັນ ແລະ ໂອ້ລົມຂອງທ່ານ ນ້ຳໃຈ ອຸດສາ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາພະນັກງານແພດໝໍ ທີ່ໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນ. ທ່ານຍັງໄດ້ຮຽກຮ້ອງໃຫ້ບັນດາພະນັກງານແພດໝໍ ຕ້ອງໄດ້ມີການໂຄສະນາປະຊາສຳພັນໃຫ້ບັນດາພໍ່ແມ່ປະຊາຊົນ ແລະ ເຍົາວະຊົນ ໃຫ້ໄດ້ຮັບຮູ້ເຖິງຜົນຮ້າຍຈາກພະຍາດ HIV, ພ້ອມທັງກ່າວເປີດຈຸດບໍລິການດັ່ງກ່າວ ທີ່ໂຮງໝໍຊຸມຊົນເມືອງຍົມມະລາດຂຶ້ນຢ່າງເປັນທາງການ.